ສະບາຍດີ ສະບາຍດີທຸກຄົນ. ມາ ເຂົ້າມາຝາກກົດໄລ ກົດແຊ ກົດຕິດຕາມໄວ້ໃຫ້ນ້ອງຄືເກົ່າ. ມາກັບຫຼຽນພະອາຈານຊາຄຳແດງເຮົາເນາະ. ມາ ເຂົ້າມາຝາກກົດໄລ ກົດແຊ ກົດຕິດຕາມໄວ້. ມາ. ນີ້ ສວຍ ສວຍ ສວຍ. ເບິ່ງພາບລວມກ່ອນ ເບິ່ງພາບລວມກ່ອນເນາະ. ເອີຍ ປໍ. ສວຍງາມ ສວຍງາມຕາມທ້ອງເລື່ອງ. ເອີຍ ຢາ ພຸ້ນ ຄົມກລິບ ຄົມກລິບ ບອກໄດ້ເລີຍ. ເປັນໃດ ເປັນໃດ ມາ ແຊໄປ ແຊໄປ. ເຮົາໄດ້ຫຼຽນນີ້ມານີ້ ແລ້ວກໍໄດ້ຫຼຽນນີ້ ມາພ້ອມກ່ອງເລີຍ. ໂອ້ຍ ຫຼຽນໄທໄດ໋ນ້ອງນີ້. ພໍ່ແດງ ພໍ່ແດງ ຈບລ. ນີ້ ຫຼຽນ ຈປລ ນິຍົມເນາະ ນິຍົມ ຫຼຽນນີ້ນິຍົມ. ຫຼັງຂີດ ຫຼັງຂີດ ນີ້ ໂອ້ໂຫ ນີ້ ເອີຍ. ຈບລ ຫຼັງຂີດເນາະ ຫຼວງພໍ່ແດງ. ກ່ອນອື່ນ ນີ້ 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 ເຮົາຢາກໃຫ້ທ່ານເບິ່ງນີ້ ນີ້ ໂອ້ຍ ຄົມກລິບ ຄົມກລິບ. ຜິວລົງດຳເດີມໆເນາະ ລົງດຳເດີມໆ. ຂອບຫຼຽນເລິກໆເນາະ ເລິກໆ ນີ້. ສະເຫຼີຍເນາະ ສະເຫຼີຍ. ຫຼຽນນີ້ເປັນບລັອກທ່າມ່ວງເດ້ນ້ອງເນາະ ເປັນບລັອກທ່າມ່ວງເນາະ. ນີ້ ອັນນີ້ເປັນທ່າມ່ວງເກ້ເນາະ. ນີ້ ເພິ່ນບອກບໍ່ມີເກ້ອອກມາ ເຮົາໃຫ້ ໄອ້ນ້ອງເຮົາເບິ່ງເນາະ. ນີ້ ຈຸດຕຳໜິມີຫຼາຍເນາະ ປຶບ ນີ້ ທ່ານເຫັນຫຍັງຜິດປົກກະຕິບໍ່? ນີ້ ເບິ່ງເອົາເນາະ. ທ່ານໃດບອກບໍ່ມີເກ້ ເຮົາວ່າມີເນາະ. ເມື່ອ 2-3 ປີຂຶ້ນຫຼັງເນາະ ເພິ່ນເອີ້ນວ່າບລັອກທ່າມ່ວງ ຫຼືບລັອກທ່າໝາອອກມາວ່າລາວ. ແມ່ນເນາະ ແມ່ນຄວາມຈິງຂອງເພິ່ນເນາະ. ນີ້ມີມາເນາະ ນີ້ ຄືຫຼຽນນີ້ກັບຫຼຽນນີ້ເນາະ. ນີ້ ກໍລະນີສຶກສາເດີ ໄອ້ນ້ອງເດີ. ເບິ່ງທາງໜ້າແທບຊິບໍ່ແຕກຕ່າງກັນເລີຍເນາະ. ແຕກຕ່າງບ່ອນດຽວ ຫູຫຼຽນ ໄອ້ນ້ອງ ໄອ້ນ້ອງສັງເກດເບິ່ງຫູຫຼຽນເນາະ. ປຶບ ນີ້ ມີຫຍັງຜິດປົກກະຕິບໍ່? ປົກກະຕິເມັ້ນມາບອກເນາະ. ມາເບິ່ງຫຼຽນແທ້ເພິ່ນ ປຶບ ເອົາ ອ້າວ ນີ້ ຄົມເນາະ ທຸກຢ່າງຕ້ອງຄົມ. ເດ້ ຫຼຽນແທ້ບໍ່ຊິບໍ່ມີເນາະ ຂີບຊ້ອນມາຕົງນີ້. ອີຫຍັງວະ? ໂຟກັສຍັງ? ໄມ່ໂຟກັສ. ຕົງຮູຫຼຽນເນາະ ບົນຮູຫຼຽນນີ້ຊິບໍ່ມີຂອບຊ້ອນ ບໍລິເວນນີ້. ນີ້ ນີ້ ທ່ານສັງເກດເນາະ ຮູຫຼຽນງ່າຍໆເນາະ. ສອງ ບ່ອນສໍເສືອນີ້ເນາະ ສໍເສືອນີ້. ໂອ້ຍ ຄືເບີແທ້ວະຢູ່ ນີ້ ສໍເສືອເນາະ ຂີດທາງລຸ່ມສໍເສືອຊິຄົມເນາະ. ກ້ອງເຮົາຫຍັງວະ? ຈະແມ່ນບໍ່ໄດ້ເລື່ອງແທ້ສູ ຫາດັບແນວ. ນີ້ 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 ທ່ານເຫັນສ້ຽນບໍ່? ສ້ຽນລຸ່ມສໍເສືອຊິຄົມເປັນແທ່ງເລີຍເນາະ. ນີ້ ຊິຄົມເປັນແທ່ງເນາະ. ເບິ່ງກັນໄປຍາວໆເດີ ເບິ່ງກັນໄປຍາວໆເດີ ຢ່າຟ້າວເບື່ອກັນເນາະ. ຄວາມຮູ້ລ້ວນໆເນາະ ສຳລັບມືໃໝ່ເດີນີ້. ເຮົາຕ້ອງຕະແຄງເນາະ ຕະແຄງ ຈຸດພິເສດເນາະ ບ່ອນສໍເສືອເນາະ ຫົວສໍເສືອຊິເປັນ ຫົວສໍເສືອນີ້ ຊິມີວົງມົນເນາະ ຄືເລກສູນ. ເຮົາຕ້ອງຕີກ້ອງເບິ່ງດີໆເນາະ ໃກ້ຂີດ ໃກ້ຂີດເນາະ. ຄັນຫຼຽນໂຕຈິງຊິເຫັນດີເນາະ ອັນນີ້ເຮົາ ກ້ອງເຮົາບໍ່ນັ້ນເນາະ. ນີ້ ພວກເສັ້ນສ້ຽນນີ້ຄົມເນາະ ນູນຂຶ້ນມາເລີຍ. ກະແສຜິວຫຼຽນນີ້ຄົມເນາະ ຄົມ ຄົມ ເສັ້ນຂົນແມວວິ້ງເຕັມເນາະ. ເສັ້ນບ່ອນຂໍ້ສອກເພິ່ນນີ້ເນາະ ບ່ອນນີ້ ຄົມຂຶ້ນມາເປັນແທ່ງເລີຍເນາະ. ບ່ອນນີ້ຄົມຂຶ້ນມາເປັນແທ່ງເລີຍນີ້ ຕ້ອງຄົມຢ່າງດຽວເນາະ ຄົມກຣິບເລີຍເນາະ. ນີ້ ຫຼຽນເກ້ຊິເບີໆເນາະ ອ້າຍນ້ອງ ແຕ່ໂຕນີ້ຊິຄົມເນາະ ແຕ່ເສັ້ນສາຍລາຍລ່ອງພວກນີ້ຊິເກ້ເນາະ ຊິເບີ. ນີ້ ພວກເສັ້ນສ້ຽນພວກນີ້ ບົນຫຼັງສໍເສືອກໍຊິບໍ່ຄົມເນາະ. ນີ້ ສ້ຽນໂຕນີ້ຊິບໍ່ຄົມ ຊິແບນໆເບີໆໄປເນາະ. ງ່າຍໆເນາະ ທ່ານພໍ້ເນາະ ບລັອກທ່າມ່ວງ ທ່ານຈັບຂຶ້ນມາ ທ່ານເບິ່ງຮູຫຼຽນແບບນີ້ເນາະ ຄັນຮູມີຂອບຊ້ອນແບບນີ້ເນາະ ນີ້ໆໆ ວາງໄດ້ເລີຍເນາະ ວາງໄດ້ເນາະ. ທ່ານເຫັນຂອບຊ້ອນບໍ່ນີ້? ນີ້ ບໍລິເວນຮູຫຼຽນໂຕນີ້ ຊິມີຂອບຫຼຽນເກົ່າໂຜ່ຂຶ້ນມາເນາະ. ເອົາ ເບິ່ງ ນີ້ ຊັດເຈນເນາະ. ນີ້ໆ ທ່ານພິຈາລະນາໂຕນີ້ເດີ ອ່ານວ່າໂອເຄແລ້ວເນາະ ບໍ່ລອດແລ້ວ ວາງໄດ້ເລີຍເນາະ. ພວກສ້ຽນກໍບໍ່ຄົມເນາະ ເອົາງ່າຍໆ ບໍ່ຄົມ ຕາມທີ່ເຮົາເບິ່ງເນາະ. ຊິເບີເນາະ ຫຼຽນແທ້ຄົມປິບ ເອົາເບິ່ງນີ້ ໂອ້ຍ ມັນທ່າມ່ວງຫຼືວ່າບລັອກແລກບໍ່ ອ້າຍນ້ອງນີ້ 1970 ບໍ່ຈັກວ່ານີ້. ເອົາແລ້ວ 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 ເອົາໃຫ້ແນ່ນະ 1970 ເປັນໄປໄດ້ເດ້ນີ້. ແຕ່ເຮົາບໍ່ຫວັງໄກເນາະ ຫວັງໄກເນາະ ຕີເປັນທ່າມ່ວງໄປກ່ອນເນາະ. ນີ້ຂອບຕັດກໍຊັດເຈນເນາະ ຂອບຕັດນີ້ຊັດເຈນເລີຍເນາະ. ນີ້ ເປັນບັ້ງ ບັ້ງ ບັ້ງເນາະ. ຂອງເກ້ຂອບຕັດຊິເບີໆເນາະ ຊິເບີໆ. ເອົາໃຫ້ເບິ່ງສອງຫຼຽນພ້ອມກັນເລີຍກໍໄດ້ນີ້. ໂອ ໂອເຄເນາະ ຄລິບນີ້ຝາກກົດໄລ ກົດແຊ ກົດຕິດຕາມໄວ້ຄືເກົ່າເນາະ ອ້າຍນ້ອງ. ໂອເຄ ບາຍບາຍເນາະ ຂໍກ່າວຄຳວ່າສະຫວັດດີ ສະບາຍດີ FC ຝັ່ງໄທ ແລະ ຝັ່ງລາວຄືເກົ່າ ບາຍບາຍ.